ຮ້ອຍພີ່ນ້ອງ. ຕົວຝັນ ຫຼືວ່າຕົວແກງນະ ຮຽບຮ້ອຍ. ເດີນທາງກັບແຄມບັດນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ. ໂອ້ ເພິ່ນທັບແລ້ວເດ້. ໂອ້ ກໍວ່າຢູ່ໄດ້ຍິນສຽງ ເພາະວ່າພໍ່ເພິ່ນແຍກອອກໄປທາງດົງນີ້. ບ່າວເດີກຳລັງກຽມໂຕຊິເມືອຢູ່ແຄມບ່ອນນອນນະ ແຕ່ວ່າໂທຫາພໍ່ເພິ່ນ ລາວວ່າ ພໍ່ເພິ່ນວ່າທັບແລ້ວ. ເອົາ ເປັນຈັ່ງໃດກໍລຸ້ນໄປນຳກັນ. ດຽວບ່າວເດີຊິຖ່າຍນີ້ແຫຼະເນາະ. ພໍ່ເພິ່ນວ່າທັບແລ້ວ ແຕ່ວ່າມັນເຫຼັ້ນໄປອີກ. ໂອ້ ເປັນຕາເສຍດາຍນະ ແຕ່ກໍເວົ້າບໍ່ໄດ້ເນາະພີ່ນ້ອງ. ບາງເທື່ອມີລຸ້ນນະພີ່ນ້ອງເອີຍ. ເອົ້າ ເປັນຈັ່ງໃດກໍຕິດຕາມຮັບຊົມໄປນຳກັນ. ດຽວບ່າວເດີຊິຢູ່ຖ່າຍຢູ່ນີ້ແຫຼະ ແລ້ວກໍພໍດີຢູ່ນີ້ມີສັນຍານ ແລ້ວກໍໂທຫາພໍ່ເພິ່ນ ພໍ່ເພິ່ນວ່າທັບແລ້ວ. ເປັນຈັ່ງໃດກໍລຸ້ນໄປນຳກັນ ມີລຸ້ນຢູ່ພີ່ນ້ອງ ມີລຸ້ນຢູ່ ມີລຸ້ນຢູ່ພີ່ນ້ອງ. ພໍ່ເພິ່ນທັບມໍ່ໆນີ້ນະ. ບ່າວເດີກຳລັງຊິເມືອລະ ບ່າວເດີກຳລັງຊິເມືອຢູ່ແຄມ ແຕ່ວ່າມາຮອດຢູ່ນີ້ລະໂທ ບັດທຳອິດ ບາງເທື່ອພໍ່ເພິ່ນຍິງສອງບັດນະ ບັດທຳອິດໄດ້ຍິນແລ້ວ ເພາະວ່າບ່າວເດີໄປເຝົ້າຕົວຮອກເດ້. ບ່າວເດີໄປເຝົ້າຕົວຮອກແລ້ວກະໄດ້ຍິນສຽງ ແຕ່ວ່າບໍ່ຮູ້ວ່າສຽງມັນມາທາງໃດພີ່ນ້ອງ. ແຕ່ວ່າດຽວນີ້ໂທຫາພໍ່ເພິ່ນແລ້ວວ່າພໍ່ເພິ່ນທັບ. ເອົ້າ ເຮັດຈັ່ງໃດກໍຕັ້ງຖ່າຍນີ້ເອົາ. ຕັ້ງຖ່າຍນີ້ ດຽວພໍ່ເພິ່ນຊິໂທມາ ເພາະວ່າຢູ່ນີ້ ມີແຕ່ຢູ່ນີ້ນະມີສັນຍານພີ່ນ້ອງ. ອາດຈະລຸ້ນໄປນຳກັນພີ່ນ້ອງ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ພໍ່ເພິ່ນແບກມາແລ້ວ. ດຽວໄປຮັບພໍ່ເພິ່ນ. Let's go, let's go. ຮຽບຮ້ອຍພີ່ນ້ອງ. 拖了进来的。哎呀，这个。 ຮຽບຮ້ອຍ ຮຽບຮ້ອຍ. ອາຢາດຽວ ສາມບາດລະເປີ ສາມບາດໄປຖອດເດີ ຊື້ສາມບາດເປີແມ່. ໂອ້ ເທົ່າໃດຊື້ລະ? ລອງມີແຕ່ຊື້ເປີເຈນ. ໂອ້ 我今天来就เอา老婆去吧。ถือเจ ມາແລ້ວ ເຕົ້ານີ້ ເຕົ້ານີ້ ໂອ້ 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 ຮຽບຮ້ອຍພີ່ນ້ອງ ນີ້ເບິ່ງຂາມັນ ຕົວນ້ອຍ ຕົວລູກ ໜ້າຈະແມ່ນຕົວລູກ ໜ້າຈະແມ່ນຕົວແມ່ນະ ຕົວແມ່ມັນຊິນ້ອຍກວ່າຕົວຜູ້. ອໍ ກຽມຕົວກັບບ້ານນະພີ່ນ້ອງເອີຍ ມານແລ້ວ ມານແລ້ວພີ່ນ້ອງ ເຮີ້ຍ. ຊ່ວງນີ້ພໍ່ກັບບ່າວດື້ບໍ່ມີເວລາໄປຫາກິນ ຫາຢູ່ຫາກິນ. ມື້ນີ້ພໍດີຈັບງົວປຶບ ແລ້ວກະແຍກກັນໄປ. ບ່າວດື້ລາໄປເຝົ້າກະຮອກ ພໍ່ລາໄປເຝົ້າຟານນີ້ແຫຼະ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ຮຽບຮ້ອຍ. ໂອ້ຍ ມື້ນັ້ນເພິ່ນມັດ ມື້ນີ້ເຮົາມັດພີ່ນ້ອງ. ບ່າວດື້ກໍຢາກເປັນພັນນະ ແຕ່ວ່າບໍ່ມີເວລາ ຍັງກຳລັງຝຶກຢູ່ພີ່ນ້ອງ. ມື້ໃດມື້ໜຶ່ງບ່າວດື້ກໍຊິຈັດຄືຈັ່ງຊີ້ແຫຼະ. ໂອ້ຍ ຄັກໆໆໆ ຄັກອີ່ຫຼີ. ດົນໆເທື່ອໄດ້ສັດໃຫຍ່. ພໍດີຍິງປຶບແລ້ວກະ ເມື່ອກີ້ຕອນບ່າວດື້ໂທໄປ ຍິງປຶບແລ້ວກະ ພໍ່ເພິ່ນແບກມານະ ພໍ່ເພິ່ນໄປເອົາເມັດຢູ່ພຸ້ນ. ເມື່ອກີ້ພໍ່ເພິ່ນມາຈັບງົວຢູ່ນີ້ແຫຼະ ມາຈັບງົວຢູ່ບົນຄອກນີ້ນະ ຄອກງົວ. ຮຽບຮ້ອຍແລ້ວພີ່ນ້ອງ ຮຽບຮ້ອຍແລ້ວ. ພັດຊິມັນກໍມັນຈັ່ງຊີ້ແຫຼະ ພັດບໍ່ມັນກໍບໍ່ມັນນະພີ່ນ້ອງເອີຍ. ໂອ້ຍ ກຽມຕົວກັບແລ້ວພີ່ນ້ອງ. ເອົາ ກຽມຕົວກັບກ່ອນ ເຈີກັນຢູ່ບ້ານນະພີ່ນ້ອງ. ພໍ່ເພິ່ນກຳລັງມາ. ພີ່ນ້ອງ ມາຮອດບ້ານແລ້ວ ມື້ຄືນກໍຍັງບໍ່ໄດ້ອັບເດດໃຫ້ເບິ່ງ. ມາຮອດປຸບແລ້ວກໍແຕ່ງກົກແຕ່ງກິນ ກິນເຂົ້າເມື່ອຍນອນພັກຜ່ອນກ່ອນ. ມື້ນີ້ກໍໄປວຽກມາອີກແລ້ວພີ່ນ້ອງ. ນີ້ ຊີ້ນຟານມື້ຄືນນະ ແມ່ເພິ່ນຍ່າງແຫ້ງໄວ້ລະ. ໂອ້ ອັນນີ້ຈະເປັນສະໂພກ ຂາ ແລ້ວກໍຫົວມັນ. ດຽວມື້ແລງຈວດອີກ ມື້ແລງຕົ້ມກິນອີກນະ ມື້ແລງແຕ່ງກິນອີກ. ເອົາ ເປັນຈັ່ງໃດກໍຂໍໂທດຂໍອະໄພທີ່ວ່າບໍ່ໄດ້ອັບເດດໃຫ້ເບິ່ງນະພີ່ນ້ອງ. ມື້ຄືນມາຮອດແລ້ວກະມາຮອດເດິກແດ່ ແລ້ວກະເດີນທາງໄກອີກ ເມື່ອຍ ແລ້ວກະບໍ່ໄດ້ອັບເດດໃຫ້ເບິ່ງນະພີ່ນ້ອງ. ແລ້ວກໍໄປຊຸດນີ້ກໍໂອເຄຢູ່ເດ້ນີ້ ຊີ້ນຟານກະແບ່ງພີ່ແບ່ງນ້ອງ ເຫຼືອແຕ່ສ່ຳພີ້ລະຂອງບ່າວດື້ ແຕ່ກໍໂອເຄຢູ່. ເອົາ ກໍຊິຈົບຄລິບໄວ້ພຽງເທົ່ານີ້ແຫຼະພີ່ນ້ອງ. ກະມັກຄລິບແບບນີ້ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປພີ່ນ້ອງ. ຝົນຕົກອີກແລ້ວ. ເອົາ ຈົບຄລິບໄວ້ພຽງເທົ່ານີ້ແຫຼະພີ່ນ້ອງ. ເຈີກັນຄລິບໜ້າ.